ຊິມເບິ່ງດູ ຊິມເບິ່ງດູ ອັນນັ້ນນະ. ກິນເລີຍແຫຼະ. ເຂົ້າອ້າຍນະ. ກິນເລີຍ. ທຽວວ່າຢາກເປີດຮ້ານອອກອາຫານເນາະ. ກິນເລີຍເນາະ. ຢ່າຕີງຄິ້ວນະ. ມັນພາໄປເອງ. ເອີ ໝໍ້ນີ້ ບໍ່ມີບ່ວງເດ້. ບໍ່ ເພາະວ່າເຂົາເຈົ້າບໍ່ໃຫ້. ອັນດຽວໜຶ່ງ. ເອີ ກໍອັນດຽວຫັ້ນແຫຼະ. ເຈົ້າກໍກິນນຳ. ກິນກະອົມນຳກັນ ແລ້ວແຕ່. ອັນເນາະ ຫານີ້ ປຸບ ໂອ້ຍ ປອມລົງຫັ້ນ ໂອ້ຍ ໃສ່ຄອນ້ອງໜ້ອຍກໍໄດ້ ໂອເຄ. ເບິດແລ້ວເນາະ. ໂອ້ ມີໝາກນາວ ມີນີ້ຊິ ເດີ ໂທດເດີ. ປຸບ ກິນ ແກະກິນໂລດ ກິນນຳກັນຫັ້ນແຫຼະ. ພີ່ນ້ອງມາເປີດຄລິບເນາະ ສະບາຍດີເດີ ນາງໂອ້ ນາງລົມກັບນ້ອງໆເພິ່ນກ່ອນ. ມື້ນີ້ກະຍາມແລງໆ ພີ່ນ້ອງ ຊ່ວງແລງໆ ເຢັນເນາະ. ໂດຍ. ສຽງຫຍັງເນາະ? ສຽງໂຄສະນາ. ເອີ ເບິ່ງກ່ອນເດີ ເບິ່ງອັນ ນີ້. ເອີ ເອົາໂລດ ຕາມສະບາຍໂລດ ຕາມສະບາຍ. ໃຫຍ່ພອກໜ້ອຍໜຶ່ງ. ເອີ ກິນໂລດ ຕາມສະບາຍ ກິນ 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 ກິນກ່ອນ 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 ດຽວຊິລົມນຳ ກິນເຂົ້າໃຫ້ແຊບກ່ອນ. ຕ້ອງກິນຊີ້ນ ສຸຂະພາບແຂງແຮງ ເຂົາເຈົ້າວ່າ. ໃຜ? ກິນຊີ້ນ ສຸຂະພາບແຂງແຮງ ເຂົາເຈົ້າວ່າ. ກິນຊີ້ນຫັ້ນບໍ່? ແມ່ນແຫຼະ. ສຸຂະພາບແຂງແຮງ. ແມ່ນແຫຼະ. ແຕ່ວ່າກິນຫຼາຍກໍບໍ່ດີເດີ ຊີ້ນກໍໄດ້ ກິນນ້ອຍໆ. ບໍ່ກິນເລີຍກໍບໍ່ໄດ້ເພິ່ນວ່າ ຕ້ອງກິນນຳແດ່. ເຄີຍກິນຢູ່ຕິ ເຂົ້າຜັດກໍໄດ້? ເຄີຍ. ເຄີຍຢູ່ເນາະ. ອ້າຍເຄີຍຊື້ມາຝາກຢູ່ບໍ່? ແມ່ນຢູ່ບໍ່? ອ້າຍກໍຢາກລືມໄດ໋. ອ້າຍເຄີຍຊື້ມາຝາກເຈົ້າບໍ່? ລຸງນວດ. ລຸງນວດບໍ່? ແຕ່ວ່າສາວຫຍັງ ລືມ. ແວວຕາ. ບໍ່. ເອີ ມີ ມີ ມີ. ສາວແກ້ວບໍ່? ມີບໍ່? ມີ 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 ມີ. ເພິ່ນເຄີຍຊື້ມາຝາກເຈົ້າບໍ່? ໂດຍ. ພຸ້ນຢູ່ເທິງ. ເອີ ໄດ້ກິນເບິດແລ້ວຕິ ແນວຢາກກະ? ຍັງ. ຢາກກິນຫຍັງ? ຊີ້ນດາດ. ເອົ້າ ກໍວ່າໄດ້ກິນແຫຼະ ຊີ້ນດາດກະ. ກິນກໍຢາກອີກ. ຢາກກິນອີກ. ນີ້ກໍຂະມັງຄືກັນເລີຍ ຢາກແລ້ວກໍຢາກອີກ. ແຊບເດ້. ແມ່ນຫຍັງກໍໄດ້ ຂໍແຄ່ເປັນຊີ້ນດາດ. ຊີ້ນດາດນີ້ຄືໝູກະທະເດ້ ພີ່ນ້ອງບ້ານເຮົາ. ແມ່ນລະ ບ້ານເຮົາເອີ້ນຊີ້ນດາດ. ມັນເຄີຍເຫັນເພິ່ນເມັ້ນຖາມຢູ່. ແມ່ນ ແຕ່ກີ້ເບົາລີກໍບໍ່ໄດ້ຄ່ອຍຮູ້ປານໃດເດ້ ເພິ່ນວ່າຮ້ານຊີ້ນດາດ ຮ້ານຫຍັງເດ້ ຮ້ານຊີ້ນດາດ ໄປມາເຂົາວ່າຮ້ານໝູກະທະ. ບຸບເຟເນາະ. ອາຫານບຸບເຟ. ເອີ້ນໝູ່ແລ້ວກິນເຂົ້າກະ. ບໍ່ຕ້າ ມາເດີ FC ມາກິນເຂົ້າຜັດນຳກັນເດີ. ດຶງໆ ແຮງເວົ້າ ອຶມເບິດຢູ່ຫວາ. ຈັກ. ກິນ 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 ໝົດກະຫຼາຍແທ້ເລີຍນີ້. ຢູ່ນີ້ກໍຫຼາຍ. ກິນໃຫ້ມາໄວເດີເພິ່ນ. ບັນຍາກາດຢູ່ທົ່ງນານ້ອງນ້ອຍເນາະ. ເຊົາຄັກແລ້ວເນາະ ທ້ອງໃສເນາະຫຼານເນາະ. ໂດຍ. ຊື້ໄມ້ບໍ່? ຊື້ໄມ້ມາເຮັດເຮືອນບໍ່? ໂດຍ. ລົດບໍ່ທັນເອົາເນາະ ເອົາໄມ້ກ່ອນເນາະ. ໂດຍ. ໂອເຄ ຍັງບໍ່ໄດ້ອັນນີ້ຕິ ຍັງປົກກະຕິ ຍັງເລືອດບໍ່ທັນໄດ້ມາຕິ? ບໍ່. ສະແດງວ່າຫຼາຍມື້ເຕີບແລ້ວນີ້. ແຕ່ເກົ່າເປັນເລື້ອຍບໍ່ເນາະ? ມາແລ້ວ ເປັນແລ້ວປານນີ້. ແຕ່ເກົ່າສາມສີ່ມື້. ເອີ ວ່ານະ. ນັ້ນແຫຼະ. ອັນນີ້ມັນຊິມໍ 10 ມື້ປາຍ 10 ປາຍມື້ແລ້ວໄປຈັກນີ້. ແມ່ນແຫຼະ. ມື້ນີ້ວັນທີ 17. ໂດຍ. 10 ປາຍມື້ລະ. ຖືວ່າດົນເຕີບແລ້ວນ້ອງເພິ່ນນີ້ກະເປັນ ກໍໂອເຄຢູ່ພີ່ນ້ອງເອີຍ ຄືຊິລອດແລ້ວ. ແຕ່ກໍບໍ່ຊະລ່າໃຈຄືວ່າຫັ້ນແຫຼະ ແນວຢາກແນວກິນກໍຄະລຳນຳແດ່. ຫຼາຍເນາະ. ແມ່ນ ເນາະ ຂອງໝາກດອງຂອງອີ່ຫຍັງຕ່າງໆກະ ເລີ່ມອ້ວນໆຂຶ້ນອີກເນາະ ເລີ່ມເບັງໆຂຶ້ນຢູ່ເນາະ. ຄ່າໂທລະສັບເພິ່ນໄດ້ນີ້ເດ້. ກິນເຂົ້າແຊບເດ້. ແມ່ນ. ກິນເຂົ້າແຊບນອນຫຼັບເລີຍ. ຊ່ວງໂທລະສັບບໍ່ໄດ້ນີ້ຫຸ່ນດີ. ໂອ້ ໄດ້ໂທລະສັບແລ້ວ. ໂອ້ ແລ້ວກໍລາກເຊື່ອງໄວ້ອີກນະໜ້ອຍ. ເລີ່ມ ວ່າບໍ່ໄດ້ແລ້ວ ໃຈຂາດແລ້ວບາດນີ້. ໃຈຂາດ ພິລຶກເນາະ. ປານນັ້ນເຈົ້າກໍເນາະຫຼານເນາະ. ເອົາຫົວຫຍັງນະ? ເອົາຂີດກັບໄຟໃສ່ນີ້ເຈົ້າເດ້ນີ້ ໄອ້ ທົ່ງນາຈົນເບິດໄດ້ຄາວດຽວໄດ້ເຮັດນີ້ ຢູ່ຫົວແມ່. ບໍ່ເປັນຫຍັງ. ເພິ່ນຈູດຢູ່ແລ້ວບໍ່? ແມ່ນລະ. ຈິງກໍອາດຊິຖາມເລື່ອງນັ້ນຕໍ່ ຕໍ່ຈາກເລື່ອງມື້ນັ້ນແຫຼະ ຍັງບໍ່ທັນໄດ້ຖາມຄັກ. ບ່າວຕ້າກໍບໍ່ທັນຮູ້ຊ້ຳນີ້ ເບິ່ງຊົງ. ເລື່ອງຫຍັງແລ້ວບາດ? ເອົາເລື່ອງຄຸຍກັນມື້ນັ້ນແຫຼະ ມື້ມັນລົດນະ. ກິນບໍ່ນີ້? ໂອ້ ມື້ນັ້ນບໍ່? ແຊບໃດ. ອີ່ມລະ. ອີ່ມລະ. ປັບຕໍ່ ຈັ່ງກິນອີກ. ນ້ຳເດ້. ເອີ ບໍ່ ໄດ້ລະ. ຮະ? ໄດ້ແລ້ວ. ໃຫ້ກິນກ່ອນ. ວ່າມັນອືດແລ້ວ ກຳລັງແຊບ. ເອົາໝໍນີ້ ຢູ່ກັບຫົວນີ້ ພາໃຫ້ຫົວໄໝ? ອ້າຍໄປແຮ່ງຄົນມັກຍິ້ມຢູ່. ໃນບັນດາທີມງານມີອ້າຍແລ້ວຫົວເກັ່ງກວ່າໝູ່ ຄັນວ່າຊິແມ່ນ. ຫົວຢູ່ຊັ້ນ. ມີຫຍັງຊິເວົ້ານຳອ້າຍບໍ່? ບໍ່ມີ. ເອົາ ຄືຍິ້ມ ມີແບບແປກໆແທ້. ມີຫຍັງກໍບອກກັນຕົວະດີ. ບໍ່ມີ. ໄປເຮັດຫຍັງ? ຮະ? ໄປເຮັດຫຍັງໄວ້? ບໍ່ມີ. ອ່ະ ພ້ອມ ພ້ອມ. ຮະ? ຄຳຖາມ. ອ້າຍຍັງບໍ່ພ້ອມ. ມີກໍໃສ່. ກິນກ່ອນ ກິນກ່ອນ ເອີ ບໍ່ພ້າວ. ພ້າວໄປໃຫ້. ໂອ້ຍ. ເສັ້ນມັນພາໄປນະ. ຢາກຫົວ. ເລື່ອງຫຍັງ? ຈັກມັນເປັນຫຍັງຢາກຫົວ. ສົ່ງໃຫ້ບໍລິຂາດຕິ. ມາສົ່ງ ມາສົ່ງ ບໍ່. ຜູ້ບ່າວນ້ອຍ ຜູ້ບ່າວ. ບໍ່ ບໍ່. ມາບໍ່? ຂໍລຽວເບິ່ງກ່ອນ. ເອີຍ ປາກແຂງຊື່ໆ. ໂອ້ ປັບໂລດຕິ. ເອົ້າ ປາກບໍ່ຕົງກັບໃຈເວີຍ. ປ້າ ເບົາຫຼີ. ຮະ? ລາວວ່າບ່າວຕຽງບໍ່ ລາວວ່າ ຜູ້ທາງຫຼັງນີ້ເວົ້າ ບ່າວຕຽງບໍ່ ລາວວ່າ. ມີແຕ່ວ່າບ່າວຕຽງ ມື້ນັ້ນກໍບ່າວຕຽງເມືອໄດ້ແລ້ວ ຄ່ຳແລ້ວ ເອົ້າ ຕາຍຄັກບ່າວຕຽງ. ຖາມຕໍ່. ກໍບໍ່ມີຫຍັງ ກໍມານັ່ງຄຸຍກັນ ໂດຍ ຮອບຄ່ຳຊື່ໆດອກ. ມື້ນັ້ນບໍ່ໄດ້ຄຸຍນຳລົດ ເມືອສົ່ງນ້ອງເພິ່ນກັບນ້ອງກິກມື້ນັ້ນແຫຼະ ເລື່ອງແມ່ເຈົ້າ. ໂດຍ ຫັ້ນນະ ເພາະວ່າຫັ້ນນະ ສຽງລົດກໍມາກວນອີກລະ. ເລື່ອງແມ່ນ້ອງນ້ອຍ ພີ່ນ້ອງເອີຍ ໃຫ້ລົດໄປກ່ອນ. ເລື່ອງແມ່ນ້ອງນ້ອຍ ເພິ່ນເຄີຍມີຄອບຄົວມາກ່ອນແລ້ວ. ໂດຍ. ເຊື່ອວ່າບ່າວຕ້າກໍຍັງບໍ່ທັນຈັກນີ້ ຍັງບໍ່ມີໃຜຮູ້ເລີຍ ຍັງບໍ່ມີໃຜຮູ້ເລີຍ. ໂດຍ. ແຕ່ວ່າມື້ນັ້ນເດ້ ບ່າວລີມາສົ່ງນ້ອງກິກ ແລ້ວເມືອນຳກັນກັບນ້ອງນ້ອຍຫັ້ນແຫຼະ. ໂດຍ. ແລ້ວບັດບັງເອີນເຫັນລົດໄຖຄັນໜຶ່ງຜ່ານມາ ອັນນ້ອງ ອັນ ລົດເອື້ອຍ ນ້ອງນ້ອຍກໍເລີຍວ່າ ເອື້ອຍເຮົາ ຮະ ເຈົ້າມີເອື້ອຍໃຊ່ບໍ່ ຫັ້ນນະ. ບ່າວລີກໍເລີຍຖາມ ແມ່ເຮົາ ລາວເຄີຍມີຜົວມາຄົນໜຶ່ງແລ້ວ. ໂດຍ. ກໍເລີຍບອກເພິ່ນ ຜົວເພິ່ນບ້ານໃດລະ? ຄົນບ້ານເຮົານີ້ແຫຼະ. ຄົນບ້ານດຽວກັນຫັ້ນ? ໂດຍ. ເຈົ້າຮູ້ຢູ່ວ່າເປັນຫຍັງເພິ່ນຈັ່ງປະກັນ? ເພິ່ນເອົາຕັ້ງແຕ່ດົນໆ ແຕ່ຄາວແຕ່ກີ້ພຸ້ນ ເພິ່ນວ່າ ໄດ້ຍິນແຕ່ເພິ່ນວ່າແບບນີ້. ແຕ່ຄາວແຕ່ກີ້ພວກເຮົາກໍບໍ່ຮູ້. ດຽວນີ້ຜົວລາວເສຍແລ້ວ ຜົວເກົ່າລາວ. ເອີ ເພິ່ນເສຍແລ້ວ. ໂດຍ. ແຕ່ເພິ່ນກໍໄປມີຄອບຄົວອີກຄອບຄົວໜຶ່ງ ໄດ້ລູກສາມຄົນບໍ? ເອົາແມ່ເຮົາກໍໄດ້ສາມຄົນ ເສຍສອງ. ຮະ? ລູກພໍ່ນະໄດ້ ລະເອົາອີກຜູ້ໜຶ່ງກໍສາມ ເອົາອີກຜູ້ໜຶ່ງກໍສາມ. ແບບຕົງຕຽງລົງ. ອັນນ່າ ລາວກໍໄດ້ມີເມຍສອງຄົນ. ໂດຍ. ກັບແມ່ເຈົ້າຄືກັນ. ໂດຍ. ຜູ້ນັ້ນກໍໄດ້. ໂດຍ. ແຕ່ວ່າລາວເສຍແລ້ວ. ໄດ້ລວມກັນສາມຄົນພຸ້ນ. ໂດຍ. ປາດ ແລ້ວລາວໄປເອົາອີກເມຍນະກໍໄດ້ສາມຄົນ. ເອົາ ແຕ່ດົນໆແລ້ວເຮົາກໍບໍ່ຮູ້ດອກ ໄດ້ຍິນແຕ່ແມ່ເຮົາເວົ້າສູ່ເຮົາຟັງ. ແຕ່ດົນໆ. ໂອເຄ ແຕ່ວ່າມັນກໍເປັນເລື່ອງໃນຄອບຄົວເພິ່ນດອກ ອັນນີ້ກໍ ແຕ່ວ່າເຮົາກໍຖາມຂ່າວກັນຫັ້ນນະ. ໂດຍ ລາວມີລູກສາມຄົນ. ໂດຍ. ມີໃຜແດ່? ລູກເພິ່ນ ລູກແມ່ນະບໍ? ເຈົ້າ. ມີ. ວ່າມັນກໍສ່ຳພີ່ນ້ອງເຈົ້າຄືກັນແຫຼະ ກໍແມ່ດຽວເນາະ ແຕ່ຄົນລະພໍ່ຊື່ໆ. ໂດຍ. ເອີ ແລ້ວເພິ່ນຢູ່ໃສບັດ ຢູ່ໃສແດ່ຈັ່ງໃດ? ເສຍສອງ. ເຈົ້າ. ຜູ້ໜຶ່ງ ຜູ້ມື້ນັ້ນແຫຼະ ຂຶ້ນມາແຫຼະ. ເຈົ້າ. ແຕ່ລາວໄດ້ຄອບໄດ້ຄົວແລ້ວ ໄດ້ລູກຫ້າຄົນ. ເຈົ້າ. ແລ້ວພໍ່ນະໄປເອົາອີກຜູ້ໜຶ່ງກໍໄດ້ລູກສາມ ຊາຍສອງ ຍິງໜຶ່ງ. ເອົາສະເພາະກັບແມ່ເຈົ້ານີ້ນະ? ສະເພາະກັບແມ່ເຮົານີ້. ເອົາສະເພາະລາວຢູ່ກັບແມ່ເຈົ້ານີ້ ລາວໄດ້ລູກຈັກຄົນ? ສາມ. ສາມຄົນ. ເສຍສອງ ຍັງເຫຼືອຜູ້ໜຶ່ງ. ອໍ ເສຍສອງຄົນ ຍັງເຫຼືອຜູ້ໜຶ່ງ. ໂດຍ. ອໍ ຍັງເຫຼືອຄົນດຽວ. ໂດຍ. ມັນມາເອົາພໍ່ນີ້ກະເສຍຜູ້ໜຶ່ງ ຍັງສອງບາດ. ປັດຈຸບັນນີ້ ໂດຍ ພໍ່ເຈົ້ານີ້ ໂດຍ ພໍ່ນ້ອງນ້ອຍນີ້ກັບແມ່ນີ້ໄດ້ຜູ້ໜຶ່ງ. ໂດຍ ເອີ ໄດ້ ເສຍຜູ້ໜຶ່ງ ໄດ້ສາມ ເຫຼືອສອງ. ໂດຍ. ເຫຼືອສອງຄົນ ເສຍທີ່ວ່າຕອນອັນນ່າ ເພິ່ນໄປເຮັດງານຫຍັງເຈົ້າວ່າ ຢູ່ໄທ? ຢູ່ ເພິ່ນເຮັດແບບໂຮງງານແບບຜະລິດເຄື່ອງໃຊ້ຫຍັງ ແບບແພມເພີດອີ່ຫຍັງ ແບບເປັນຢາສູບອີ່ຫຍັງປະມານນີ້ແຫຼະ. ໂດຍ ໂດຍ. ເຮົາກໍຮູ້ບໍ່ຄັກ. ເປັນຫຍັງລາວຈັ່ງເສຍ? ລາວຕົກລົງມາແຕ່ໂກດັງ ລາວຂຶ້ນຕາກຊີ້ນເດ້ ຕົກລົງມາ. ຂຶ້ນຕາກຊີ້ນ? ແມ່ນ ແລ້ວຕົກໃສ່ຄຳຫຍັງ ຕົກໃສ່ດິນຊີເມັງ ແບບຫົວບໍ່ແຕກ ອີ່ຫຍັງກໍບໍ່ແຕກເລີຍໄດ໋. ເລືອດ ເລືອດກ້າມສະໝອງ ເລືອດ ກ້າມ. ບັດເສຍແລ້ວ ບັດເລືອດອອກມາທາງຫູດັງທາງປາກ. ເອີ ເລືອດຕົກໂຄງເນາະ. ແມ່ນ ຈົນເຫິງເຕີບໄດ໋ ລາວກໍຈົນວ່າຫ່ຽວແຫ້ງ ອີ່ຫຍັງແຫ້ງໝົດນະ ກໍບໍ່ແມ່ນຊິວ່າຊິເສຍເລີຍດອກ ສະເພາະໄດ້ມື້ໜຶ່ງ ມື້ສອງ ມື້ສາມ ທີ່ລາວເສຍ. ຊຸມເຈົ້າໄດ້ໄປບໍ່? ແມ່ເຮົາໄປ. ໂອ້ ໄປຮອດໄທພຸ້ນ. ໂດຍ ເພິ່ນມາຮັບເອົາເດ້. ເຈົ້ານາຍເພິ່ນມາຮັບເອົາ. ໂດຍ. ໄປແຕ່ແມ່. ແມ່ ແລ້ວກະນ້າສາວຜູ້ໜຶ່ງ ແລ້ວກະຄົນໃນບ້ານ ລະຜູ້ເຂົາຮູ້ຈັກເດ້ ຜູ້ລູກເພິ່ນຢູ່ໄທເດ້ ເພິ່ນພາໄປ. ຢູ່ກຸງເທບບໍ່ລະ? ບໍ່ ຢູ່ແຖວບ້ານແພງ ແຖວບ້ານແພງ. ໂອ້ ແຖວມຸກດາຫານ. ພີ້ ພີ້ ທາງພີ້ ທາງພີ້ບໍ່? ຫຼືວ່າທາງພີ້ບໍ່ແມ່ນ? ພີ້ ພີ້ໄປຊີ້ໄປພີ້ ພີ້ບໍ່ແມ່ນແລ້ວ ພີ້ປາກເຊແລ້ວ ລົງໃຕ້ພຸ້ນ. ເອີ ໂອ້ ຢູ່ນະຄອນພະນົມນີ້. ໂດຍ. ບໍ່ໄດ້ຢູ່ ບໍ່ໄດ້ນຶກວ່າຢູ່ໄກ. ຢູ່ຈັງຫວັດນະຄອນພະນົມນີ້ພີ່ນ້ອງເອີຍ. ໂດຍ. ອຳເພີບ້ານແພງ ເອີ ໄປເຮັດກໍ່ສ້າງຢູ່ນີ້ຕິ. ໂດຍ. ສ່ວນຫຼາຍເຂົາເຈົ້າໄປແຖວນີ້ຫຼາຍພີ່ນ້ອງ ໄປເຮັດງານຫຼາຍ. ໄປເຮັດຢາ ເຮັດ ເອີ ເປັນຫຼາຍ ເຮັດງານປີ. ແຕ່ເຈົ້າຫັ້ນບໍ່ເຄີຍໄປໄທເນາະ? ບໍ່ ເຮົາບໍ່ໄດ້ໄປ. ມີແຕ່ວົນວຽນຢູ່ລາວນີ້. ແມ່ນ ວົນວຽນ ວົນວຽນ ກັບໄປກັບມາ ກັບໄປກັບມາ ວົນວຽນ ຄືວ່າ ຄືຫຍັງກໍ ຕົກໃຈເດ້. ໂອເຄ ໂອເຄ ເປັນວັງວົນ ວົງວຽນ. ກໍເຄີຍຖາມເພິ່ນຫຼາຍເລື່ອງຢູ່ ນາງນ້ອຍນີ້ກະ ແຕ່ວ່າກໍບໍ່ຮູ້ວ່າເພິ່ນບອກເບິດຫຼືບໍ່ ກໍຖາມໄປຫຼາຍຢ່າງລະ. ມື້ກ່ອນກໍຖາມເລື່ອງວ່າເຄີຍມີຜົວ ກໍຄຸຍແລ້ວ ມັນນັ້ນກໍໄດ້ ເພິ່ນກໍວ່າບໍ່ເຄີຍມີນະ. ມີຄົນເວົ້າວ່ານ້ອງນ້ອຍເຄີຍມີຜົວ ເຄີຍຊິມາແຕ່ງງານ ແລະ ມາເວົ້າໃຫ້ນ້ອງນິວຟັງ ນ້ອງນິວກໍເລີຍເລົ່າສູ່ກັນຟັງ ວ່າຊິມາຂໍແຫຼະ ນ້ອງນ້ອຍຄ່າດອງແພງໂພດ ແລ້ວບໍ່ໄຫວ. ໂດຍ. ກໍເລີຍຢ່າ ກໍເຄີຍມີເດ້ ຢູ່ພະລານພຸ້ນ ທາງພະລານພຸ້ນກໍມີຢູ່ຜູ້ໜຶ່ງຄືກັນ ແຕ່ບໍ່ຂໍບອກວ່າໃຜ ເຄີຍເຫັນຢູ່ ຄ່າດອງແພງຄືກັນນີ້ກະ ເຈົ້າບ່າວສູ້ບໍ່ໄຫວ. ໂດຍ. ນະ ເຈົ້າບ່າວສູ້ບໍ່ໄຫວກໍເລີຍຢ່າ ນະ. ໂອ້ ຄຳ ຄຳນີ້ແລ້ວ 2 ບາດ ຮີດຄອງເພິ່ນ. ເອີ ແຕ່ບໍ່ໄດ້ຊັ້ນ ແບບວ່າ ໂອ້ຍ ເອົາບໍ່ໄດ້ເດ້ ເພາະວ່າເນາະ. ຮີດ ເພາະວ່າຊີ້ນະ. ຖາມເຖົ້າແມ່ລາວຢູ່ ມື້ລະ ຖາມຫຼາຍເທື່ອແລ້ວ. ໂດຍ. ລາວກໍວ່າ 100,000 ລາວວ່າ ຄ່າດອງ. 100,000 ຕະກີ້ກໍເທົ່າໃດ 20 ກວ່າລ້ານເນາະ 25 ບໍ່? ແມ່ນບໍ່? ແມ່ນໆໆ 25 ລ້ານ 25 ລ້ານ. ເອີ ກໍທຳມະດາເນາະ. ເອີ ແຕ່ວ່າມັນກໍບໍ່ທຳມະດາ. ແຕ່ວ່າມາປຽບທຽບກັບເງິນດຽວນີ້ ຄັນເງິນປັດຈຸບັນນີ້ແມ່ນ ເຮົາກໍເວົ້າຍ້ອນອະດີດເອົາບໍ່ໄດ້ບໍ່? ເອົາ ແຕ່ລາວເວົ້າຄູ່ມື້ນີ້ກໍ 100,000 ລາວວ່າ ຖ້າໄດ້ 100,000 ມາຂໍໂລດລາວ. ລາວເວົ້າບໍ່? ເອີ ຫ້ວຍ ຈຳ 100,000 ຄູ່ມື້ນີ້ນີ້ ຫ້ວຍ ມັນກໍ 60 ກວ່າລ້ານພຸ້ນແຫຼະບາດ. 68 ລ້ານ. ເອີ ໃຜວ່າຢ່າງນັ້ນກໍ ແຕ່ບໍ່ຮູ້ລາວເວົ້າຫຼິ້ນເວົ້າອີ່ຫຼີ ລາວເວົ້າອີ່ຫຼີບໍ່ລະ? ຈັກມາ ສ່ວນຫຼາຍກໍບໍ່ໄດ້ດອກ ບ້ານນອກເຮົາ. ກໍແຕ່ເວົ້າຫຼິ້ນ. ແມ່ນ ນອກຈາກຜູ້ລວຍ ເອົາຜູ້ລວຍອີ່ຫຼີເນາະ ຈັ່ງໄດ້. ສ່ວນຫຼາຍກໍມີແຕ່ ບາງຄົນກໍເວົ້າຄ່າດອງ 100,000 ແຕ່ສ່ວນຫຼາຍກໍ ບໍ່ໄດ້. ຫຼຸດລົງມາກໍ ອັນ 40 35 30 25 20 15. ເຫຼືອ 15 ລ້ານ ເອົາແບບວ່າ ແມ່ນ ຕ້ອງເວົ້າແພງໄປສາກ່ອນ. ເອີ ແຕ່ວ່າເວົ້າຫຼາຍໆ ໄວ້ ຕໍ່ແລ້ວ ຕໍ່ແລ້ວຕໍ່ອີກຢູ່ຫັ້ນແຫຼະຕິ. ຕໍ່ແລ້ວຕໍ່ອີກ. ກະຊິປະມານລົດຄັນໜຶ່ງນະ. ໂດຍ. ສ່ຳເບົາລີຊື້ລົດຄັນໜຶ່ງ ລົດມໍໄຊ ຄັນວ່າ 100,000 ກໍບໍ່ໄດ້ຊ່ຳໃດ ແສນປາຍພຸ້ນລົດ. ເອີ ແຕ່ວ່າເມຍອ້າຍບໍ່ຮອດແສນເດ້. ເອີ ເມຍອ້າຍບໍ່ຮອດ. ເທົ່າໃດເກາະ ຄ່າດອງເຈົ້າ? 35. ຍື່ນເທົ່າໃດບັດນີ້? ຍື່ນ 25. ຄ້າງໄວ້ 10. ເພາະວ່າບ່າວຕ້ານີ້ມາເອົາເມຍຕ່າງບ້ານເດ້. ແມ່ນໆ. ມາເອົາເມຍຕ່າງບ້ານ. ແຕ່ວ່າເຈົ້າມາຢູ່ນຳພີ້ເນາະ. ແມ່ນ ມາຢູ່. ຄັນກໍລະນີວ່າເຈົ້າເມືອຢູ່ນຳກໍຊິເອົາເລື່ອງອີກຫະ ເບິ່ງຊົງ. ແມ່ນ. ແຕ່ວ່າເມືອຢູ່ນຳກໍປະມານພຸ້ນແຫຼະ ຫຼັກ 5 ຫຼັກ 6 ພຸ້ນແຫຼະ. 50 ລ້ານ. 50 ລ້ານ. ມີທອງມີຫຍັງອີກນະ ເພິ່ນຊິເວົ້າໄປ. ແລ້ວກໍຮີດເພິ່ນກໍເພີ່ມຂຶ້ນອີກໄດ໋. ຮີດເພິ່ນກໍເພີ່ມຂຶ້ນອີກ. ຄືນ້ອງນ້ອຍລາວເວົ້າຫັ້ນແຫຼະ ຖ້າວ່າເມືອບ້ານຜົວນີ້ກິນຄວາຍແມ່ນບໍ່? ຄວາຍ ແລ້ວກໍເຮົາເຫັນຄົນໄທບ້ານຫັ້ນແຫຼະ ຈັກມື້ໃດເຂົາກິນ. ແຕ່ຮີດ ຄຳ 2 ບາດ ຄວາຍ ແຕ່ວ່າເຄີຍບ້ານ ໝູ ບໍ່ໜັກປານໃດ ຫຼືວ່າຖ້າວ່າເຄີຍບ້ານອື່ນຢູ່ ແຕ່ມາຢູ່ນຳເພິ່ນນີ້ນະ ໜັກຢູ່ ຖ້າເມືອເຮືອນຜົວນະ. ແນວນັ້ນບໍ່? ໂດຍ. ຄວາມໝາຍວ່າ ສົມມຸດວ່າອ້າຍນີ້ຊິມາແຕ່ງເອົາເຈົ້າເມືອບ້ານ ເມືອເຮືອນອ້າຍນີ້ ແມ່ນ ໂດຍ ຄ່າດອງຊິແພງ. ໂດຍ ແມ່ນແຫຼະ ຄ່າດອງກໍຊິໜັກຂຶ້ນອີກຈັກໜ້ອຍຊີ້ນະ. ແມ່ນ ແລ້ວກໍເປັນສັດສາວາສິ່ງເພິ່ນກໍຊິເພີ່ມຂຶ້ນອີກ ມີສັດອີກ ມີໄກ່ ທອງອີກ ມີ ຄົນໃນບ້ານເຮົານີ້ ມີຄວາຍ ມີຄຳ 2 ບາດບໍ່ ແລ້ວກໍມີໝູ ມີເປັດນະ ກາໄກ່ ອີ່ຫຍັງແຫຼະ ເງິນອີ່ຫຍັງ ຫຼາຍຢູ່ ຖ້າເມືອເຮືອນຜົວນະ. ເຮົາກະມາຢູ່ພີ້ກ່ອນ ແລ້ວກະຈັ່ງຄ່ອຍລໍ້ເມືອນຳຫຼັງເນາະ. ໄດ້ຢູ່. ເອົາ ແບບວ່າ ຄວາມໝາຍວ່າ ມັນມີໃດ໋ ເອົາແລ້ວ ມັນມີ ທຳຄວາມດີຕໍ່ໄປ ມັນກະຄົນເຮົາເນາະ ມັນບໍ່ແມ່ນວ່າຄວາມດີແບບວ່າເຮົາກະແບບວ່າ ມັນມີເພິ່ນເອີ້ນວ່າ ບໍ່ ເອີ້ນຫຍັງກໍຢູ່ພຸ້ນນະ ໄພ້ຢ່ອນບໍ່ ເພິ່ນເວົ້າ ໄພ້ຢ່ອນ ໄພ້ຢ່ອນເພິ່ນເອີ້ນ ເມືອພຸ້ນກໍເມືອ ຖ້າວ່າ ແມ່ນ ມັນຂຶ້ນຢູ່ກັບຄວາມໂອເຄຂອງລູກຫັ້ນນະ ແບບນີ້ນະ ແຕ່ວ່າ ແມ່ນ ບໍ່ມີບັນຫາຫຍັງ ຢາກເມືອກໍເມືອ ຢາກຢູ່ກໍຢູ່ຊີ້ນະ. ແມ່ນ ກໍໄດ້ຍິນເວົ້າຫຼາຍຄົນຢູ່. ຊິໄປບໍ່ເຮືອນຜົວ? ເຊົາແລ້ວ. ເຊົາແລ້ວ ເປັນໃດ? ຟັງໝູ່ເວົ້າແລ້ວກໍໜັກໃຈໄວ້ຖ້າ. ຟັງໃຫ້ໝູ່ເວົ້າ ແບບໃດລະ? ເຄີຍມີໝູ່ເຈົ້າໄປຢູ່ເຮືອນຍ່າ? ເຄີຍມີ. ມັນເປັນແນວໃດ ສະຖານະການມັນ? ຈັກ ເຮົາກໍເວົ້າບໍ່ໄດ້ ເຫັນໄດ້ຍິນແຕ່ໝູ່ເວົ້າ. ແຕ່ອ້າຍຄາດເດົາໄດ້ຢູ່ ວ່າເປັນແນວໃດຫັ້ນນະ ຮູ້ນະ ຮູ້. ເພາະວ່າຍິງຫຼືຊາຍມັນກໍ ແມ່ນ ຄວາມຮູ້ສຶກດຽວກັນນະເນາະ. ແມ່ນ ຖາມລາວກ່ອນ ລາວມາຢູ່ເຮືອນພໍ່ເຖົ້າເປັນແນວໃດ? ເປັນແນວໃດອ້າຍ? ເຮົາກໍຢາກຮູ້ນະ ເພື່ອອ້າຍມີປະສົບການເດ້ ເພື່ອເຮົາຊິຮັບຮູ້. ແຕ່ວ່າຖາມວ່າເພິ່ນຮ້າຍເພິ່ນຫຍັງບໍ່? ບໍ່ໄດ້ຮ້າຍ ແຕ່ວ່າ ແມ່ນ ຄວາມຊິນເຄີຍຫັ້ນນະ ແບບພໍ່ແມ່ເຮົາ ເຮົາກໍຊິເວົ້າອີກແບບໜຶ່ງ. ແມ່ນ. ມາເຮືອນພໍ່ເຖົ້າແມ່ເຖົ້າກໍອີກແບບໜຶ່ງ. ແມ່ນ. ການວາງໂຕຄືກັນ. ມັນກໍຊິບໍ່ແບບຫຍັງ ແຕ່ວ່າເພິ່ນກໍບໍ່ໄດ້ຮ້າຍ ບໍ່ໄດ້ແບບວ່າເວົ້າຊັ້ນເວົ້າຊີ້ ແຕ່ວ່າຄວາມຮູ້ສຶກຫັ້ນນະ. ແມ່ນແຫຼະ. ແມ່ນ. ຄວາມຮູ້ສຶກ ມັນບໍ່ເປັນກັນເອງ. ມັນເປັນ ເຮົາເກັ່ງ. ແທ້ຈິງເພິ່ນກໍບໍ່ໄດ້ວ່າຫຍັງດອກ ແຕ່ວ່າ ເຈົ້າ ເຮົາຈິນຕະນາການ ເຮົາຄິດເກັ່ງເພິ່ນຊື່ໆ. ອັນນີ້ຄືຄວາມຮູ້ສຶກຂອງແຕ່ລະຄົນນັ້ນແຫຼະ ຄືເຂົາເຈົ້າກໍຄືກັນ ເມືອຫາພໍ່ຫາແມ່ເຮົາ ລາງເທື່ອນີ້ພໍ່ແມ່ເຮົາບັດອາໂລເວົ້າຈັ່ງຊີ້ ເມືອແລກ ໂອ້ ເພິ່ນຮ້າຍບໍ່ ແບບໃດບໍ່ ຫຼືວ່າ ໂອ້ ເພິ່ນເປັນຄົນສະໄຕນັ້ນນີ້ ແບບມັນຍັງບໍ່ເຄີຍຢູ່ເດ້ ເຮົາບໍ່ເຄີຍຢູ່ ແບບອຶດອັດໄດ໋ ຕອນທຳອິດ ຄຶດຢ້ານ ຊິເວົ້າຫຍັງກໍຢ້ານ ຊິຍ່າງແຮງກໍຢ້ານ ຊິເຮັດນັ້ນເຮັດນີ້ກໍຄຶດແຫຼະ. ແລະດົນໆໄປພຸ້ນແຫຼະ ຖ້າເວົ້າເຂີຍກໍລຸ້ນແບບເຂີຍແກ່ພຸ້ນນະບັດນີ້. ເມືອໃໝ່ໆນີ້ອ້າຍວ່າ ໂອ້ ຢາກຄູ່ຄົນນັ້ນແຫຼະ. ແມ່ນ. ມັນຍັງປັບໂຕບໍ່ໄດ້. ເກັ່ງໄປເບິດຫັ້ນແຫຼະ. ແມ່ນ. ເກັ່ງ ແຕ່ຈິງເພິ່ນກໍບໍ່ໄດ້ແບບວ່າຈ້ອງຈັບຜິດເຮົານັ້ນດອກ ແຕ່ວ່າໃນສາຍຕາເຮົານີ້ ແມ່ນແຫຼະ. ເພິ່ນຊິເວົ້າຫຍັງກູບໍ່ ຄິດໄວ້ກ່ອນເນາະ. ຈິງເພິ່ນກໍແພງເບິດຫັ້ນແຫຼະ ລູກເຕົ້າເນາະ. ເຂົ້າໃຈ ແມ່ນໆ ແຕ່ວ່າມັນກະແລ້ວແຕ່ ດຽວນີ້ມັນເວົ້າຍາກ ຄື ບໍ່ຖືກໃຜບໍ່ຮູ້ຈັກເນາະ. ແມ່ນ ແມ່ນ. ມັນຕ້ອງພໍ້ຊະກ່ອນຫັ້ນນະ. ແມ່ນ ແມ່ນ. ເໝົາລວມບໍ່ໄດ້ເດ້ກໍ ແລະຄືເຫັນເຈົ້າວ່າເຈົ້າກຳລັງເຮັດເຮືອນບໍ່? ແມ່ນ. ເຮັດເຮືອນຢູ່ແຕ່ຊຸມເຈົ້າເອງບໍ່? ໂດຍ. ພໍເຫັນກະບໍ່ໄດ້ເບິ່ງຄັກແຫຼະ ນີ້ກໍໄດ້ ມັນຈັກຄລິບໃຜຄລິບຢ່ານະ. ເຮັດໄປຮອດໃສແລ້ວຄູ່ມື້ນີ້? ຂຶ້ນໂຄງມັນໄວ້ອ້າຍ ຫາງໄດ້ແຕ່ໂຄງມັນແຫຼະ. ຫາງຍັງບໍ່ໄດ້ໂຕຊື້ສັງກະສີ ຢ້ານແຕ່ມັນເຂົ້າຂີ້ໝ້ຽງກ່ອນໄດ້ເຫຼັກມັນວ່າ. ໂຄງເຫຼັກ. ແມ່ນ. ເຮັດໂຄງເຫຼັກໄວ້ກ່ອນແລ້ວ. ແມ່ນ ເຮັດໂຄງເຫຼັກໄວ້ກ່ອນ. ຢູ່ດິນ ຢູ່ໃນບ້ານຫັ້ນບໍ່? ຢູ່ໝ່ອງໃດ? ດິນມັນເຢື້ອງໆອອກເຊິ່ງກັບຮ້ານນັ້ນ ສົມມຸດວ່າຮ້ານຫຍັງຈອດຢາງຕີນລົດໃຫຍ່ຢູ່ບ້ານພີນັ້ນນະ. ໂອເຄ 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 ແນມໄປແລ້ວແມ່ນໂລດແຫຼະ ອັນມັນຊິມີແນມໄປເຫັນໂລດດອກ ອັນເຮືອນຕັ້ງໃໝ່ໆ ອັນຊິມີໂຄງເຫຼັກຂຶ້ນໄວ້ແລ້ວ. ໝ່ອງເຂົາເຈົ້າຂາຍໝາກໂມຫຼາຍໆຫັ້ນນະບໍ່? ອັນນັ້ນແນມຕົງກັນ ເຂົ້າໄປ ເໜືອ ແມ່ນ. ແນມຕົງຂຶ້ນໄປທາງເໜືອ. ຊອຍອັນຮ້ານອາຫານນະບໍ່ ຮ້ານຂາຍເຝີແມ່ນບໍ່? ໂດຍ ໂດຍ. ເອີ ໂອເຄ ໂອເຄ ໂອເຄ. ເພິ່ນກໍບໍ່ໄດ້ໃຫຍ່ປານໃດດອກ 7 ແມັດຄູນ 9 ຄູນ 10 ນີ້ແຫຼະ. ໄລ່ລຽກກັບນ້ອງນ້ອຍແຫຼະ. ເອີ ຊົງກໍໄດ້ ຊົງດຽວກັນນີ້ບໍ່? ແມ່ນ ຊົງດຽວກັນ. ໂອເຄ ໂອເຄ. ຫ້າຕົ້ນ. ເອີ ແຕ່ວ່າ 15 15 ແຕ່ວ່າຫ້ອງກໍ 3 ແມັດ 50 ມັນກໍບໍ່ໄດ້ກວ້າງປານໃດ. ຫຼຸດລື່ນກັນ ໄຂ່ເປັດໄຂ່ໄກ່ນະ ກັບເຮືອນຕາໜຸ່ມ. ໂອເຄ ແຕ່ວ່າມັນຊິ ໂອເຄ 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 ຊິເຈົ້າຊິລວມເຮືອນຄົວເຮືອນຫຍັງຢູ່ໃນຫັ້ນເລີຍນະ. ແມ່ນ ລວມ ຄວາມໝາຍວ່າ ເລີຍນະ. ເພາະວ່າພໍ່ເຖົ້າແມ່ເຖົ້າເພິ່ນປັນເປັນພູດແລ້ວເດ້ນະ ເພິ່ນປັນແລ້ວ. ເອີ ແຕ່ວ່າຍັງຫາເງິນແບບເຮົາເຮັດບໍ່ໄດ້ນີ້ ພູດໃນເຮືອນກະປ້າ ຂອງປ້າ ພູດນາ ພູດເພິ່ນໃຫ້ທາງເມຍນີ້ນະ. ໂດຍ ກໍດີເນາະ ຢູ່ໃຜຢູ່ມັນ ກະ ຄອບຄົວໃຜຄອບຄົວມັນ ຄອບຄົວມັນ ວ່າແຫຼະ ແຕ່ເລື່ອງພໍ່ແມ່ນະ ມັນກະລ້ຽງນຳກັນເບິດນັ້ນແຫຼະ. ລ້ຽງຢູ່ ມັນກະອິດສະຫຼະເຮົາແດ່. ແມ່ນໆ. ເວລາຫຼັບເວລານອນ ນອນເຮືອນແມ່ເຖົ້າຕື່ນສາຍໆບໍ່ໄດ້ເລີຍ. ເອີ ກໍອີກແບບໜຶ່ງ ຄືເວົ້າແຫຼະ ແຕ່ຈິງເພິ່ນກໍຈັກຮ້າຍບໍ່ຮ້າຍແຫຼະ ແຕ່ວ່າແບບ ເຮົາພັດຢ້ານໄວ້ກ່ອນ. ຢ້ານໄວ້ກ່ອນ. ບໍ່ລີຄົນຕື່ນສາຍ ປ້າ ຍາກລະ ໄປຢູ່ເຮືອນແມ່ເຖົ້າ. ເອົາ ເຈົ້າຢູ່ເຮືອນແມ່ເຖົ້າບໍ່ຊະ? ສົມມຸດວ່າຫັ້ນນະ. ເອີ ໂອ້ຍ ແຕ່ວ່າຜູ້ຄົນບໍ່ເຂົ້າໃຈນີ້ກໍອາດຈະມີໄດ໋. ມີ ແຕ່ວ່າຄືບ່າວລີກໍບໍ່ໄດ້ແຕ່ງເມຍມາເຮືອນມາຫຍັງຫຼອກ ເພາະມີເຮືອນເອງເລີຍເດ້ ມີເຮືອນກ່ອນຊິມາ ກ່ອນຊິມີເມຍ ກ່ອນຊິມີເມຍ ແມ່ນ ອໍ ມີ ແຕ່ວ່າກໍບໍ່ທັນແລ້ວ 100 ເປີເຊັນນະ ກຳລັງເຮັດ ແຕ່ວ່າກໍເກືອບໆແລ້ວແຫຼະ. ມັນ ໂອ້ຍ ຄຸມື້ນີ້ເວົ້າຫຍັງກໍແພງເນາະ ມັນ ແມ່ນໆ ທົບເຄິ່ງ ກາຍທົບເຄິ່ງເລີຍ. ແມ່ນ. ປູນນີ້ກໍໄດ້ລຸ້ນແຕ່ກ່ອນໆນີ້ກໍ 35 ປູນສອບແດງເນາະ. ແມ່ນ. ຂຽວໆ 30 ກ້ອນບລັອກກ້ອນ ດຽວນີ້ 2000 ດຽວນີ້ ດຽວນີ້ 8 90 95 ປູນ ປາໂທ້ ໄດ້ກັນໄປເຮັດອາບນ້ຳກ່ອນ. ແມ່ນ. ຖ້າພ້ອມປັບທີດຽວ ໂອ້ຍ ບໍ່ໄດ້. ພໍດີໄດ້ແລ້ວ ພ້ອມກັນກັບເຮືອນນ້ອງນ້ອຍນີ້. ຈັກຍາມໃດນີ້ກໍໄດ້ ຟັງໄປ. ນ້ອຍກໍຊິບໍ່ໄດ້ບໍ່ ໂຄງຫຼັງຄາປີນີ້ເວີຍ. ກະແມ່ນຕາມງົບທີ່ມີຢູ່ ຖ້າບໍ່ເອົາມາຮັກສານ້ອງເພິ່ນນີ້ກະ ເກືອບໄດ້ເນາະ. ໄດ້ຢູ່ໄມ້ ເອີ ໄມ້ໄດ້. ນຳບ່າວຕູນກໍວ່າ 5-6 ລ້ານແລ້ວເດ້. ແມ່ນພັດໄຊອີກກໍໝື່ນປາຍໆເດ້. ໄມ້ກໍມໍ່ໆຢູ່ເດ້. ເພາະໄມ້ເນາະ ໄດ້ຢູ່ ສ່ວນໄມ້ ແຕ່ວ່າສ່ວນ ຊົງຊິໄດ້ຢູ່ ສ່ວນຊ່າງບໍ່ ສ່ວນສັງກະສີບໍ່ນີ້ຍັງ ສັງກະສີນີ້ກໍບໍ່ຕ້າວ່າ ຫ້ວຍ ບໍ່ຕ່ຳເດ້ ຫຼັກ 20,000 ໄປ 20,000 ບໍ່ຮອດ ແກ່ໆ ບໍ່ຮອດ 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 ເອີ ບໍ່ຮອດ ປະມານ 14,000 15,000 ເອີ ເພາະມັນບໍ່ໄດ້ຍາວເນາະ ຕ່ຳແລ້ວ ແມ່ນ ແມ່ນ ຊ່ວງບໍ່ໄດ້ຍາວ ບໍ່ໄດ້ສ່ຳເຮືອນນ້ອງບຸນທະວີເດ້. ບໍ່ສ່ຳແລ້ວ ບໍ່ສ່ຳ ບໍ່ສ່ຳ ເຮືອນບຸນທະວີ 12 ຕົ້ນພຸ້ນວະ. ບໍ່ສ່ຳ ອັນນີ້ພໍດີຢູ່ນະ. ດີສ່ຳຄົນນີ້ແຫຼະ ປອກລັອກຢູ່ນີ້ ພໍດີ ຂໍລອງ ໂອ້ ເຕ້ຍກໍເຕ້ຍງາມເດ້ ລາວກໍວ່າ ນ້ອຍກໍນ້ອຍງາມເນາະ ແມ່ນລະວະ. ເອີ ເພິ່ນຍັງວ່າ ໂອ້ ຖ້າເຮົາມີດັງຂຶ້ນ ຜູ້ບ່າວແລ່ນຕາມກັນເລີຍ ມີຫຍັງກໍນີ້ ມີດັງ ເອີ ໄປບອກເພິ່ນວ່າ ເອີ ກໍຖືກເລກກໍໄປເຮັດເລີຍ. ເອີ ບໍ່ມີກໍຢ່າຫຼາຍ ບໍ່ຄື ຢູ່ຍາກເນາະ. ຢູ່ຍາກ ແບບນີ້ງາມແລ້ວ. ບໍ່ ເທົ່າໃດເງິນນີ້ຊິໄປເສີມ ເອົາຈົນ ແບບບໍ່ຢ້ານບໍ່ ແບບກົ້ມເລີຍ ບໍ່ງາມນະ ເປື່ອຍເລີຍ ເອົາທຳມະຊາດໂລດ ກໍງາມບໍ່? ແບບນີ້ກໍງາມແລ້ວ. ເຈົ້າກໍລອງເບິ່ງກ່ອນນ້ອຍ ຫຼໍ່ເຂົ້າມາ ມັນບໍ່ຄືນີ້ນະ ຂີ້ດິນໜຽວເດ້ ເອົາມາລອງວາດເບິ່ງກ່ອນ ແລ້ວກໍສັງທັບ ແລ້ວກໍ ເອີ ເອີ ຈາກດັງໂດ່ງຂຶ້ນໂຄ້ງຂຶ້ນນີ້ ມັນຄືບໍ່ຊີ້ນະ. ເອີ ລອງເບິ່ງເດີ. ເອົາ ມັນມີຢູ່ດິນປັ້ນເດັກນ້ອຍ ດິນປັ້ນໜຽວໆນະ. ໂອ້ຍ ຄັກແລ້ວນະ. ເອົາແນວນັ້ນເລີຍບໍ່? ໂອ້ຍ ເອີ ມື້ໜ້າບໍ່ໄດ້ມາເຮັດໃຫ້ນ້ອງນ້ອຍ ຊິໃຫ້ນ້ອງນ້ອຍເສີມດັງວ່າຊັ້ນ. ເບິ່ງ ຂໍອະນຸຍາດເຈາະເບິ່ງຄລິບ. ໂອເຄ ໄດ້ແລ້ວ ພໍຫອມປາກຫອມຄໍ ມັນກະມືດໄວ ມື້ນີ້ຝົນຊິຕົກເນາະເຮີ້ຍເນາະ. ໂອ້ຍ ເວົ້າແລ້ວມັນຕາເວັນ ເອີ ຄືເປັນແນວນີ້ ຝົນມັນຕົກແດ່ນະ ມືດຄຶ້ມໆມາ. ໂອເຄເດີຫຼ້າເດີ ຈັ່ງໃດກໍເດີ ໂດຍ ຢູ່ດີມີແຮງ ໃຫ້ສົມປາດຖະໜາໄວໆ ແນວຢາກໄດ້ກໍໄດ້. ໂດຍ ແຕ່ດຽວນີ້ຢາກກິນໝູກະທະແມ່ນບໍ່? ໂດຍ. ຢາກແນວນັ້ນເນາະ ໂຕເນາະ. ຢາກກິນໝູກະທະກັບອີ່ຫຍັງກໍລືມແລ້ວ ວ່າເວັ້ນນີ້ນະ ພາສາອີ່ຫຍັງກໍ ຫຍັງຈະເວົ້າວ່າ ຖ້າວ່າຖືກເລກກະ ຖ້າ FC ເພິ່ນຖືກເລກໜັກໆກະ ອ້າຍວ່າຢາກໄດ້ຫຍັງວະ? ວ່າຢາກໄດ້ລົດຈັກກັບຢາກກິນໝູກະທະ ບໍ່ ອີ່ຫຍັງ ກໍ ຖືກໜ້ອຍກະຂໍກິນໝູກະທະ ຄັນຖືກລາງວັນທີໜຶ່ງກະຂໍລົດຈັກຄັນໜຶ່ງ ຊິບໍ່ໄດ້ບໍ່ເຈົ້າ? ຢາກອີ່ຫຍັງກໍ ມາອີ່ຫຍັງກໍ ມາລ່າ ອີ່ຫຍັງກໍ ແມ່ນບໍ່? ປີ້ງຈີນ ປີ້ງຈີນ. ຢາກໄປແນວນັ້ນບໍ່? ຊ່າງວ່າແທ້. ໂອເຄ ໃຫ້ແລ້ວຈັ່ງວ່າກັນເດີນ້ອງເດີ ມືດແລ້ວເດ້ພີ່ນ້ອງເອີຍ. ໂດຍ ຢູ່ດີມີແຮງ ສະບາຍດີປີໃໝ່ເດີ. ໂດຍ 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 ບາຍບາຍ. ບາຍບາຍ. ໂອເຄ.